ຊິເກັບພາບບັນຍາກາດເດີພີ່ນ້ອງ ງານບຸນປະຈຳປີ ງານບຸນບັ້ງໄຟພີ່ນ້ອງ ຢູ່ທີ່ບ້ານໂພນເນາະ ເມືອງໄຊພູທອງພີ່ນ້ອງ. ຍົກມືໃຫ້ກຳມະການເດີ ເພື່ອຄວາມເປັນທຳເດີ ໃຫ້ຍົກມືໃຫ້ ກຳລັງຕຽມຊິຈູດພີ່ນ້ອງເອີຍ ຄືບັນຍາກາດພີ່ນ້ອງ ພາຍໃນງານ. ທັງໝົດທັງມວນກໍເພື່ອຄວາມຮັບປະກັນທາງດ້ານອຸບັດຕິເຫດເນາະ ກະທີ່ວ່າປະຊາສຳພັນເນາະ ກະຕາງໜ້າໃຫ້ການນຳການຈັດຕັ້ງຂອງບ້ານເພິ່ນພາບເນາະ ທັງພະອາຈານພະເດດພະຄຸນ ພະຍາທ່ານໃຫຍ່ເນາະ ແລະກະຕາມດ້ວຍຄະນະສົງເຈົ້າອະທິການວັດທ່າໂທນເນາະ ທີ່ປະຊາສຳພັນ ຢາກໃຫ້ທີມງານເນາະ ທີ່ມີເຈົ້າພາບເຈົ້າສັດທາ ໃຫ້ມີຄວາມ ໜ້າຈະເປັນບັ້ງໄຟແສນເນາະພີ່ນ້ອງ. ພ້ອມແລ້ວ ພ້ອມແລ້ວ ຍົກມືເດີ ຍົກມືເດີ ຄັນພ້ອມເດີ ເຈົ້າ ຍົກມືໃຫ້ກຳມະການເດີ ກຽມບໍ່ ຜູ້ກຳລັງດັງ ຜູ້ກຳລັງດັງ ກຽມພ້ອມ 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 ກຽມພ້ອມ. ຫຼັງຈາກວິນຜູ້ແລ້ວ ໂບກມືກຳມະການເດີ. ກຳມະການບໍ່ຮູ້ວ່າຜູ້ຫົດຕອນໃດ ກ່ອນທີ່ຈູດກະບອກໃຫ້ແດ່ ເພາະວ່າເພື່ອຄວາມກຽມພ້ອມເນາະ ຜູ້ຫົດເດີຍົກມື ຫຼັງຈາກຜູ້ຫົດແລ້ວໃຫ້ຍົກມືແດ່ເນາະ ເພາະວ່າເພື່ອກຽມຄວາມພ້ອມ ໃຫ້ຜູ້ຊົມ ໃຫ້ຜູ້ຊົມ ຫຼັງຈາກຜູ້ຫົດໃຫ້ຍົກມືເນາະ ທີ່ຈຸດຜູ້ກໍໃຫ້ຍົກມື ຜູ້ຫົດກໍໃຫ້ຍົກມື ເພາະວ່າກຳມະການຂອງເຮົານີ້ເນາະ ບໍ່ໄດ້ຮູ້ວ່າຜູ້ຈັກໜ່ວຍຈັກຜູ້ເນາະ ອັນນີ້ມອບໃຫ້ວິຊາການຄືເກົ່າ ໂບກມືໃຫ້ແດ່ເນາະ ເພື່ອຄວາມພ້ອມ ພວກກຽມເດີ ກຽມຊົມເນາະ ກຽມເຊຍເນາະ ກຽມໂຊກກຽມລາບນຳເນາະ ກາບຂອບພະຄຸນເດີ ທ່ານເດຍຕາເດີ ຂໍໃຫ້ມີໂຊກມີລາບຄືເກົ່າ. ບັ້ງຕໍ່ໄປນີ້ຄົງເປັນອາຈານວິເສດເດີ ທ່ານວິເສດເດີບາດນີ້ ວິເສດວໍລະສານເດີບາດນີ້ເດີ ແມ່ນບໍ່? ຄັນແລ້ວລະບໍ່? ວິເສດວໍລະສານ ອັນຂອງເຮົານີ້ຍັງບໍ່ແລ້ວເນາະ ຂອງເຮົານີ້ເນາະ ຂອງຊ່າງ ນີ້ ເບິ່ງຄືນເດີລູກຫຼານເດີ ເບິ່ງຄືນເດີ ສູດນັ້ນ ຄິດໝົດແລ້ວເດີເຈົ້ານັ້ນ ອັນບໍ່ຄິດວ່າປະຊາສຳພັນເວົ້າຢູ່ນີ້ນະ ອັນບໍ່ຄິດນຳຫຍັງດອກ ອັນເຍົາວະຊົນນີ້ເຂົາເຈົ້າບໍ່ໄດ້ຮູ້ຈັກ ຂະໜາດປະຊາສຳພັນນີ້ຍັງບໍ່ຮູ້ເລີຍເນາະ. ເດີ ອາຈານວິເສດບໍ່ນີ້? ໂອ້ ຈານເດ້ ຈານເດ້ ບໍ່ແມ່ນຖ້ວຍເດ້ ຈານເດ້. ມາທາງໃດລະບາດ? ຈານວິເສດ ວໍລະສານແມ່ນບໍ່? ພີ່ນ້ອງ ນີ້ກໍຊິເອົາຂຶ້ນໄປອີກເນາະ ບັ້ງທີສອງພີ່ນ້ອງ. ຄືຜູ້ໄທມາພໍດີຕົກຊ່ວງເວລາ 5 ໂມງປາຍພີ່ນ້ອງ ພໍດີບັນຍາກາດພໍດີແດດຮ້ອນພີ່ນ້ອງເນາະ. ບັ້ງໄຟກໍຄືວ່າມີຫຼາຍບັ້ງຢູ່ເດ້ພີ່ນ້ອງ ພຸ້ນ ທາງພຸ້ນກໍມີ ມີຫຼາຍບັ້ງຢູ່ພີ່ນ້ອງ ບັ້ງໄຟ. ອັນນີ້ກໍເປັນ ໜ້າຈະເປັນບັ້ງໄຟແສນເນາະພີ່ນ້ອງ ກຳລັງຊິເອົາຂຶ້ນ. ນີ້ຄືບຸນບັ້ງໄຟປະຈຳປີຂອງພີ່ນ້ອງຊາວບ້ານໂພນພີ່ນ້ອງ ຢູ່ທີ່ເມືອງໄຊພູທອງເນາະ. ເຈົ້າ ເຈົ້າ ກໍຂໍປະຊາສຳພັນແຈ້ງກັບບັນດາທ່ານຜູ້ຊົມຜູ້ເຊຍເນາະ ບັ້ງໄຟທີ່ກຳລັງຂຶ້ນຫາກເປັນບັ້ງໄຟແສນຂອງທ່ານສະປອດ ແລ້ວກໍທ່ານນັກແມວ ຫຼວງຄູນ ນະຄອນຫຼວງວຽງຈັນ ມາຈູດຖ ວາຍພໍ່ໃຫຍ່ຄຳເດືອນເດີພີ່ນ້ອງເດີ. ເອົາ ໄດ້ກາບປະຊາສຳພັນເຕືອນທາງວິຊາການເດີ. ກ່ອນຈະຈູດພລຸ ກ່ອນຈະຈູດບັ້ງໄຟໃຫ້ຍົກມືສອງເທື່ອນະ. ຈຸດພລຸກໍຍົກມື ພລຸໝົດແລ້ວ ກ່ອນຈະຈູດບັ້ງໄຟໃຫ້ຍົກມືອີກເທື່ອໜຶ່ງເນາະ ເພື່ອກຽມຄວາມພ້ອມ ເພື່ອກຽມຄວາມພ້ອມໃຫ້ຄະນະກຳມະການ ແລະກໍຜູ້ຊົມຜູ້ເຊຍເນາະ ຈະໄດ້ຕິດຕາມເບິ່ງເນາະ. ມັນເປັນແບບນັ້ນຕາມນັ້ນເນາະ ແຕ່ຂໍປະຊາສຳພັນແບບນັ້ນເດີພີ່ນ້ອງເດີ. ຜູ້ຊົມຜູ້ເຊຍທັງຫຼາຍເນາະ ແນວໃດກໍແນວ ມື້ນີ້ມາຂໍພອນ ມາຂໍໂຊກຂໍລາບເນາະ. ທາງຍາທ່ານພະອາຈານເຮົາ ເພິ່ນກໍໄດ້ມີວຽກ ເພິ່ນກໍໄດ້ພ້ອມເມືອກ່ອນເນາະ. ກໍຖືວ່າບັ້ງໄຟແສນຄືໜ້າຊິມີຍັງຫຼາຍບັ້ງຢູ່ເນາະ ພີ່ນ້ອງເຮົາເດີ. ໃຫ້ຫ່າງອອກຈາກຫ່າງບັ້ງໄຟ ຫ່າງເທົ່າໃດກໍແຮ່ງດີ ລູກຫຼານ ຫ່າງເທົ່າໃດກໍແຮ່ງດີ. ເປີດຄືນເດີ ທີມງານ ປກສ ປກສ ໃຊ່ ເປີດຄືນດຽວນີ້ບໍ່ໄດ້ ນັ່ງດຽວນີ້ບໍ່ໄດ້ ລູກຫຼານນີ້ບໍ່ໄດ້. ເວລານັ້ນຮູ້ສຶກຫຍັງນີ້ ເປີດຄືນ ຍາມອອກໃກ້ໆ ຕ້ອງການຍາມອອກ ຍາມອອກ ທາງໜ້າຍາມອອກ ໃຫ້ລຸກຂຶ້ນຢືນ ເວລາເຮົາລຸກຂຶ້ນ ໄດ້ບົດຮຽນຈາກຫຼາຍທ້ອງຖິ່ນ ຈາກຫຼາຍ ດຽວເຮົາຊິໄປຍ່າງເບິ່ງບັ້ງໄຟຢູ່ທາງພຸ້ນພີ່ນ້ອງ ບັ້ງໄຟແສນນີ້ ໜ້າຊິຍັງຫຼາຍບັ້ງຢູ່ພີ່ນ້ອງເນາະ. ຢາກໃຫ້ມີຄວາມຈົບງາມເດີພີ່ນ້ອງເດີ ໃຫ້ມີແຕ່ໂຊກລາບ ບໍ່ຢາກໃຫ້ມີສິ່ງທີ່ບໍ່ຄາດຫວັງ. ອັນນີ້ເວົ້າຄວາມຈິງສູ່ບັນດາທ່ານເນາະ ທີ່ມາຊົມມາເຊຍ ນີ້ຄືເປັນພລຸພີ່ນ້ອງເນາະ ພລຸ ກ່ອນເພິ່ນຈະຈູດບັ້ງໄຟແສນເນາະ ເພິ່ນກໍຈະໄດ້ທຳການຈູດພລຸຊະກ່ອນພີ່ນ້ອງ. ມັນເກີດມາແລ້ວມັນຍາກ ມັນຍາກ ຍາກຫຼາຍດ້ານ ຍາກຫຼາຍແນວເນາະ ພີ່ນ້ອງເນາະ ຍາກຫຼາຍອັນ. ແຕ່ຈະເປັນປະຊາສຳພັນມາຕະຫຼອດ ມ່ວນກະມ່ວນ ກິນກະກິນ ແຕ່ບໍ່ໄດ້ຫ້າມ ກິນໄດ້ມ່ວນໄດ້. ອັນນີ້ບັ້ງໄຟແສນບ້ານໃດ ບ້ານຕາໂພບໍ່? ບ້ານຕາໂພບໍ່? ບັ້ງໄຟແສນບ້ານໃດ ທີມງານບ້ານໃດ? ບ້ານຕາໂພບໍ່? ນີ້ຊື່ ຊື່ເຂົາຕິດຕາໂພ ຂຽນຊື່ ບ້ານຕາໂພເນາະ ເມືອງໄຊພູທອງ. ນີ້ຊື່ທີມງານ ອັນນີ້ກໍແມ່ນແລ້ວວະ ຖ່າຍໃຫ້ເພິ່ນ ຖ່າຍເພິ່ນເດ້ ເພິ່ນທາງຫຼັງ. ບັ້ງໄຟແສນພີ່ນ້ອງ ເອົ້າ ເຫັນກັນອີກແລ້ວເນາະ ແຕ່ດອນຫວາຍເນາະ ແຕ່ປີນັ້ນ ພີ່ນ້ອງ. ອັນນີ້ກໍເປັນບັ້ງໄຟແສນພີ່ນ້ອງເອີຍ ມີຫຼາຍບັ້ງຢູ່ເດ້ພີ່ນ້ອງ ບັ້ງໄຟແສນ ໂອ້ ທາງພຸ້ນກໍມີ ໂອ້ ນັ້ນກໍບັ້ງໄຟແສນຄືກັນພີ່ນ້ອງ ທາງພຸ້ນມີຫຼາຍບັ້ງຢູ່ພີ່ນ້ອງ ໜ້າຈະເປັນທີມງານບ້ານຕາໂພຢູ່ເນາະ. ກໍຍັງຫຼາຍບັ້ງຢູ່ພີ່ນ້ອງເນາະ ກໍຖືວ່າມາທັນຢູ່ເດ້ພີ່ນ້ອງ ບັ້ງໄຟແສນ. ເຈັດມະນີນຳໂຊກນີ້ກໍຊິເປັນບັ້ງໄຟມາແຕ່ພີ່ນ້ອງບ້ານຕາໂພເນາະ. ບັ້ງໄຟແສນເບີ 2 ເນາະ. ລອບແລກກໍຖືວ່າຍັງຫຼາຍບັ້ງຢູ່ພີ່ນ້ອງ ບັ້ງໄຟແສນ ຖືວ່າບໍ່ທັນໄດ້ຈູດ ຍັງຫຼາຍບັ້ງຢູ່. ໄປພີ່ນ້ອງ ດຽວເຮົາພາພີ່ນ້ອງໄປເກັບພາບບັນຍາກາດເນາະ ຕຽມຊິຈູດບັ້ງໄຟແສນອີກບັ້ງທີສອງເນາະພີ່ນ້ອງ. ບັ້ງແລກກໍຂຶ້ນໄປແລ້ວພີ່ນ້ອງ ບັ້ງສອງກໍຖືວ່າບັ້ງໄຟແສນກໍຖືວ່າຍັງຫຼາຍບັ້ງຢູ່ພີ່ນ້ອງ ຍັງສີ່ຫ້າບັ້ງເນາະ. ເປັນບຸນບ້ານພະທາດໂພນພີ່ນ້ອງ ບຸນບັ້ງໄຟເນາະ. ບ້ານໂພນກໍຖືວ່າເປັນວັດພະທາດທີ່ສັກສິດເນາະພີ່ນ້ອງ ຢູ່ທີ່ເມືອງໄຊພູທອງຂອງພວກເຮົາເນາະ. ຽມພ້ອມເນາະ ເພາະເວລາເຮົາຄ່ອຍຄ່ຳລົງແລງ 5 ໂມງແລ້ວ ກວ່າຈະໄດ້ 6 ລ້ານບາດກັບມາໄດ້. ແບບນີ້ໂຊກລາບມັນກໍມາ. ເອົາຫວຍລາວເດີ ເອົາຫວຍລາວເດີ ຫວຍໄທມັນອອກໄປແລ້ວ 14 ວ່າຊັ້ນ. ຈັກຜູ້ໃດຖືກ 14 ຈັກເປັນຫຼັກອີ່ຫຍັງ ຂ້ອຍກໍບໍ່ຮູ້ ມັນກໍວ່າແມວ ແມວ ກໍຊິແມ່ນແມວ 14. ຂ້າງນີ້ບັ້ງໄຟນ້ອຍພີ່ນ້ອງ ຫ້າງບັ້ງໄຟນ້ອຍເນາະ ຂ້າງນີ້ຫ້າງບັ້ງໄຟໃຫຍ່ພີ່ນ້ອງ ຫ້າງບັ້ງໄຟແສນ ຫ້າງບັ້ງໄຟລ້ານພີ່ນ້ອງ. ແຈ້ງເຕືອນກ່ອນເດີ ທັງສາມສະປອດ ເອົາອອກກ່ອນເດີ ບັ້ງໄຟຫ້າງນ້ອຍເດີ ບັ້ງໄຟຫ້າງນ້ອຍ ຍັງອອກກ່ອນ ຍົກມືຈຸດພູເດີ ຍົກມືຈຸດພູໃຫ້ແດ່ ພ້ອມແລ້ວບໍ່? ພີ່ນ້ອງ ນີ້ກໍຕຽມຈະຈຸດບັ້ງໄຟແສນພີ່ນ້ອງ. ໂອ້ໂຫ ສາມ ສອງ ໜຶ່ງ. ໄປແລ້ວພີ່ນ້ອງ ໂອ້ ຄຸ້ມຄັກອີ່ຫຼີ ໂຊກລາບ ໂຊກລາບ ທາງສະປອດ ທາງສະປອດ ນາງມາຫົວໂຄດ ນະຄອນຫຼວງວຽງຈັນ ຂໍໂຊກ ຈູດໄປແລ້ວພີ່ນ້ອງ ບັ້ງໄຟແສນສອງບັ້ງແລ້ວເນາະ ບັ້ງທີສອງ. ດີໃຈນຳ ດີໃຈນຳເດີ ດີໃຈນຳເດີ. ເອົາ ອັນນີ້ຕໍ່ໄປບັ້ງໄຟແສນ ຈານວິເສດ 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 ຫາຜູ້ໃຊ້ຕາກແດດ ແລ້ວກໍໃຊ້ ພີ່ນ້ອງ ນີ້ຄືບັ້ງທີສາມເນາະ ບັ້ງໄຟແສນບັ້ງທີສາມເນາະ ເປັນບັ້ງໄຟ ໜ້າຈະເປັນທີມງານບ້ານຕາໂພເນາະພີ່ນ້ອງ. ໃຜທຳໂຮງແຮມ ໃຫ້ມີສ່ວນຮ່ວມນຳກັນເດີ ໃຫ້ໄວໆນຳກັນເດີ. ນີ້ເປັນບັ້ງທີສາມພີ່ນ້ອງ. ເຈົ້າໜ້າທີ່ຂໍໂຊກຂໍລາບ ກໍຈັ່ງໃດກໍໃຫ້ເພິ່ນເດີພີ່ນ້ອງເນາະ. ຄ່ຳມາແລ້ວມັນຍາກ ໄຟຟ້າກໍບໍ່ມີຢູ່ນີ້ເນາະ ດອກໄຟກໍບໍ່ມີ ດອກໄຟກໍບໍ່ມີ ຢ້ານບໍ່ເຫັນຮຸ່ງເນາະ ຢ້ານບໍ່ເຫັນຮຸ່ງ. ຈັ່ງໃດກໍຈະວ່າ ໂອ້ຍ ແຍ່ຂະໂດດກໍບໍ່ຖືກເນາະ ຈັກພວກໃຜບາດນີ້ ຄ່ຳມາມັນຍາກເນາະ ໃຫ້ເຮັດຮອດນຳກັນ. ເມື່ອກີ້ເພິ່ນລາຍງານມາ ບັ້ງໄຟ 3 ກິໂລກໍໝົດແລ້ວເນາະ 6 ກິໂລກໍໝົດແລ້ວ ແຕ່ວ່າຍັງມີສັດທາຈູດ ກໍບໍ່ເປັນຫຍັງເດີເນາະ ກໍບໍ່ເປັນຫຍັງ ໂຊກລາບນຳກັນຄືເກົ່າເນາະ ກໍບໍ່ເປັນຫຍັງເນາະ. ແຕ່ວ່າຄັນຮອດນີ້ຮອດເວລາກໍຊິລ່ຳລາວາຈາກເດ້ພີ່ນ້ອງເອີຍ ເຮົາຈະວ່າຊັ້ນວ່າຊີ້. ນີ້ກໍເປັນບັ້ງໄຟບັ້ງທີສາມ ພີ່ນ້ອງກຳລັງຊິເອົາຂຶ້ນ. ເຈົ້າ ເຈົ້າ ໃຫ້ເຮັດຮອດນຳກັນ ທັງວິຊາການບັ້ງໄຟເນາະ ເຈົ້າພາບເຈົ້າສັດທາ ກໍໃຫ້ເຮັດຮອດນຳກັນເນາະ. ຮີບຮ້ອນ ບໍ່ແມ່ນຮີບຮ້ອນ ບໍ່ຮັບປະກັນເດີພີ່ນ້ອງເດີ ຮີບຮ້ອນມີຄົນຮັບປະກັນ. ບໍ່ແມ່ນຮີບຮ້ອນ ໃຫ້ບໍ່ມີຄົນຮັບປະກັນບໍ່ໄດ້ ຮີບຮ້ອນແຕ່ມີຄົນຮັບປະກັນນະ ຮີບຮ້ອນແຕ່ມີໂຊກມີລາບນະ ໄປໜ້ອຍຄາມາໜ້ອຍແຂງ ຂັບລົດຂັບລາ ກະຢ່າໄວຫຼາຍເນາະ ບໍ່ໃຫ້ໄວຫຼາຍ ຍາມດື່ມຍາມກິນຍາມ ມັນມີຄວາມຮັບຜິດຊອບຂອງໃຜຂອງລາວເນາະ ມັນເປັນຈັ່ງນັ້ນ. ກັບບັນຍາກາດຕົກຢູ່ປະມານ 5 ໂມງແລ້ວພີ່ນ້ອງເນາະ 5 ໂມງກວ່າໆຈັກໜ້ອຍເນາະ. ບັນຍາກາດຍາມແລງພີ່ນ້ອງ ຢູ່ທີ່ງານບຸນປະຈຳປີບັ້ງໄຟ ຢູ່ທີ່ບ້ານໂພນ ຫຼືວ່າວັດພະທາດໂພນເນາະພີ່ນ້ອງເນາະ ຢູ່ທີ່ເມືອງໄຊພູທອງເນາະ. ເນາະ ໃຫ້ຫຼຽວໜ້າຫຼຽວຫຼັງ ຫຼຽວຊ້າຍຫຼຽວຂວານະ ໃຫ້ມີສະຕິນຳກັນເດີພີ່ນ້ອງເດີ. ຖ້າວ່າມັນຫຼີກໄດ້ກໍພາກັນຫຼີກ ຫຼີກສິ່ງບໍ່ດີຫັ້ນແຫຼະ ໃຫ້ມີແຕ່ໂຊກແຕ່ລາບ ຫ້າມຫຼີກເດີ ຄັນໂຊກລາບມາເດີ ໃຫ້ມີໃຜມາໃຜເອົາດາວເດີ ຄັນໂຊກຄັນລາບນະ ເປັນເງິນເປັນທອງລະຂຽວໃຫ້ເບົາ ຄັນສິ່ງບໍ່ດີລະຫຼີກໂລດ ຢ່າຮັບມັນ ຫຼີກໂລດນະ. ມັນເປັນຈັ່ງຊັ້ນພີ່ນ້ອງເອີຍ. ອອກເດີ ເດັກນ້ອຍນະ ອອກເດີ ເພິ່ນຊິຈູດແລ້ວນີ້ ມັນບໍ່ດື້ ອອກເດີ ອອກເດີ ຮັບຜິດຊອບເອົາເອງເດີ ກັນບໍ່. ແຕ່ຂໍບັ້ງໄຟເດີ ໃຫ້ຈຸດທູບເອົາເດີພີ່ນ້ອງ ໃຫ້ຈຸດສວຍງາມ. ຊິຖືກຫວຍຫຼືບໍ່ຖືກກໍໃຫ້ເວົ້າເອົາເອງເດີ. ເອົາ ພີ່ນ້ອງ ນີ້ກໍຕຽມດຶງບັ້ງໄຟແສນຂຶ້ນແລ້ວເນາະ ພີ່ນ້ອງເນາະ. ພະແນກດຶງທັງພຸ້ນ ພີ່ນ້ອງ. ດຽວຕັ້ງຄົນລົງເລີຍນະ ບັ້ງໄຟແສນເພິ່ນຍັງມາຢູ່ ເພິ່ນຊິເອົາຂຶ້ນໄປແລ້ວ. ເຈັດ ຫ້າ ສາມ ສອງ ໜຶ່ງ ໂອ້ ຍັງເນາະ. ອ້າວ ບັ້ງໄຟນ້ອຍກໍຊິຈູດ ເພາະບັ້ງໄຟນ້ອຍບາດນີ້. ກຳລັງກຽມຢູ່ດຽວນີ້ນະ ເພິ່ນຍັງໂທຫາວິຊາການຢູ່. ມາແລ້ວບໍ່? ຢາກແດ່ເດີພີ່ນ້ອງ ຈູດທູບກໍໄຫວ້ເອົາເດີ ຮ້ອງເອົາເດີ ແນວໃດຊິຈົບຊິງາມ ຂອງເຈົ້າຂອງບັ້ງໄຟເນາະ ເພາະວ່າທຸກຄົນໄດ້ຈູດຕົວນີ້ ພໍແລ້ວ ຢູ່ ອັນນີ້ບັ້ງໄຟນ້ອຍກໍຊິກຳລັງຊິຈູດ ເປັນຈິດຈຸດດວງໃຫ້ໄດ້ ພື້ນໄຟບໍ່ໃຫ້ມີແລ້ວ ສິ່ງຊົ່ວຮ້າຍຕ່າງໆເນາະ. ບັນຍາກາດຄຶກຄື້ນພີ່ນ້ອງ ມື້ແລງມີໝໍລຳເລື່ອງພີ່ນ້ອງ ຢູ່ວັດພະທາດໂພນນີ້. ດຽວຂາກັບມື້ອື່ນໄຊບົວໄທກໍຊິໄປເກັບພາບບັນຍາກາດໃຫ້ພີ່ນ້ອງຊົມເນາະ ຄະນະໝໍລຳເລື່ອງເນາະ ບໍ່ຮູ້ວ່າເປັນຄະນະຫຍັງພີ່ນ້ອງ ແລ້ວຂາກັບຊິໄປຖ່າຍພີ່ນ້ອງເບິ່ງເນາະວ່າເປັນຄະນະຫຍັງເນາະ ລຳມື້ແລງ. ດັງເດີ ນີ້ບໍ່ແມ່ນທຳມະດາເດີ. ເອົາ ໜຶ່ງ ສອງ ສາມ ເອົາ ໄປແລ້ວ ໄປແລ້ວ. ໂອ້ຍ ຂຶ້ນ ຂຶ້ນ ຊຶບເລີຍ. ຄືວ່າບັ້ງໄຟແສນຊິຂຶ້ນຫາງຢູ່ເຮືອນຂອງອາຈານພິເສດເນາະ ອາຈານພິເສດເພິ່ນ ອັນນີ້ຜູ້ກໍບອກເດີ. ບັ້ງໄຟນ້ອຍກໍໄດ້ ຍັງບັ້ງໄຟແສນພີ່ນ້ອງ ບອກແດ່ເນາະ. ບໍ່ມີຜູ້ເນາະ ມີບໍ່? ບໍ່ມີ. ຈ້າ ຈ້າ ມີ ມີ ມີແຫຼະ ມີແຫຼະ ສັນຍານສອງເທື່ອ ອັນທີໜຶ່ງຄືສັນຍານຈູດທູບ ອັນທີສອງຄືສັນຍານຈູດບັ້ງໄຟເນາະ. ເອົາ ຂໍໃຫ້ມີໂຊກມີລາບນຳກັນເນາະພີ່ນ້ອງເນາະ.